ແຂວງຈຳປາສັກ ໄດ້ກຽມຍົກລະດັບການທ່ອງທ່ຽວສູ່ລະດັບໂລກ, ເຊື້ອເຊີນ ຊັນກຸບ ສ້າງບານາຮິວແຫ່ງໃໝ່ຢູ່ປາກຊ່ອງ ແລະ ສີພັນດອນ, ຊຶ່ງຮອງປະທານບໍລິສັດຊັນກຸບໄດ້ຢືນຢັນວ່າ ໃນເດືອນມິຖຸນາ 2026 ນີ້ ຄະນະນຳຂອງບໍລິສັດຈະມາສຶກສາສຳຫຼວດຄວາມເປັນໄປໄດ້ໃນການລົງທຶນຢູ່ແຂວງຈຳປາສັກ. ໃນວັນທີ 9 ພຶດສະພາ 2026 ທີ່ຜ່ານມາ, ທ່ານ ອາລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ ໄດ້ນຳພາຄະນະເຂົ້າພົບປະຫາລືວຽກງານກ່ຽວກັບຄະນະບໍລິຫານງານບໍລິສັດຊັນກຣຸບ ຢູ່ນະຄອນດານັງ ປະເທດຫວຽດນາມ ເພື່ອເປີດປະຕູຮັບການລົງທຶນຄັ້ງໃຫຍ່ໃນຂົງເຂດການທ່ອງທ່ຽວ. ໃນການພົບປະຄັ້ງນີ້, ທ່ານເລຂາພັກແຂວງໄດ້ນຳສະເໜີສາມຈຸດຍຸດທະສາດທີ່ເໝາະສຳລັບໂຄງການຍັກໃຫຍ່ທີ່ໜ້າສົນໃຈ ເພື່ອດຶງດູດບໍລິສັດຜູ້ສ້າງຕຳນານບານາຮິວ ໃຫ້ມາມຸ່ງໜ້າສູ່ລາວໃຕ້ ເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນການກໍ່ສ້າງກະເຊົ້າລອຍຟ້າຢູ່ເຂດພູສາເຫຼົ່າ, ພູມະໂລງ, ເມືອງໂພນທອງ, ເຂດພູພຽງບໍລິເວນເມືອງປາກຊ່ອງ ແລະ ເຂດສີພັນດອນ ເມືອງໂຂງ ແຂວງຈຳປາສັກ. ທາງດ້ານຮອງປະທານບໍລິສັດຊັນກຣຸບ ໄດ້ສະແດງຄວາມສົນໃຈຢ່າງສູງຕໍ່ການລົງທຶນ ແລະ ຢັ້ງຢືນວ່າໃນເດືອນມິຖຸນາ 2026 ນີ້ ຄະນະນຳຂອງບໍລິສັດຈະຮ່ວມເດີນທາງໄປກັບຄະນະຜູ້ແທນນະຄອນດານັງ ເພື່ອມາສຶກສາສຳຫຼວດຄວາມເປັນໄປໄດ້ໃນການລົງທຶນຢູ່ແຂວງຈຳປາສັກ. ການຮ່ວມມືຄັ້ງນີ້ຖືເປັນຄວາມຫວັງໃໝ່ທີ່ຈະຊ່ວຍຍົກລະດັບໃຫ້ຈຳປາສັກກາຍເປັນຈຸດໝາຍປາຍທາງການທ່ອງທ່ຽວລະດັບໂລກ ທີ່ມີມາດຕະຖານການບໍລິການ ແລະ ສິ່ງອຳນວຍຄວາມສະດວກທີ່ທັນສະໄໝ ຄືກັນກັບບານາຮິວທີ່ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ທີ່ໂດ່ງດັງລະດັບໂລກມາແລ້ວ.